ພິທີສະແດງສິລະປະຍຸດຂອງເຫຼົ່າຮົບສືບຂ່າວ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບສືບຂ່າວກອງທັບປະຊາຊົນລາວຄົບຮອບ 65 ປີ. ກົມສືບຂ່າວກະຊວງປ້ອງກັນປະເທດໄດ້ຈັດການສະແດງສິລະປະຍຸດຂອງເຫຼົ່າຮົບສືບຂ່າວ ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບສືບຂ່າວຄົບຮອບ 65 ປີ ວັນທີ 25 ທັນວາ 1954 ຫາວັນທີ 25 ທັນວາ 2019 ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 71 ປີ ໃນວັນທີ 17 ມັງກອນ 2020 ຢູ່ທີ່ວິທະຍາຄານກົມມະດຳ. ເປັນກຽດເຂົ້າຮ່ວມໂດຍທ່ານ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ເຈົ້າຄອງນະຄອນຫຼວງວຽງຈັນ, ແຂກຮັບເຊີນ ແລະ ເຫຼົ່າຮົບສືບຂ່າວເຂົ້າຮ່ວມ. ທ່ານພັນໂທ ສີເພັງ ສຸລະເດດ ຫົວໜ້າຫ້ອງເສນາທິການກົມສືບຂ່າວໄດ້ກ່າວວ່າ, ຫຼາຍປີທີ່ຜ່ານມາ, ກຳລັງເຫຼົ່າຮົບສືບຂ່າວກອງທັບປະຊາຊົນລາວ ໄດ້ຈັດຕັ້ງອົບຮົມຫັດແອບການທະຫານ, ການບັນຊາຢ່າງເນືອງນິດລຽນຕິດ, ສຸມໃສ່ອົບຮົມຫັດແອບສິລະປະຍຸດ, ຍຸດທະວິທີສືບຂ່າວ, ການຈັດຕັ້ງຊ້ອມຍິງລູກປືນແທ້ ແລະ ດ້ານວຽກງານວິຊາສະເພາະອື່ນໆ ມີຄວາມເຕີບໃຫຍ່ເຂັ້ມແຂງຮອບດ້ານ. ສ່ວນການສະແດງຂອງເຫຼົ່າຮົບສືບຂ່າວໃນຄັ້ງນີ້ ມີຄື ການສະແດງສິລະປະ ມວຍສືບຂ່າວຍິງຊາຍ, ມວຍສືບຂ່າວຜ່ານສິ່ງກີດຂວາງ, ໜ່ວຍສືບຂ່າວສະເພາະກິດ, ຍຸດທະວິທີຍິງປືນເປີດປ້າຍສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບສືບຂ່າວ ແລະ ລາຍການອື່ນໆອີກຫຼາຍລາຍການ. ທັງນີ້ກໍເພື່ອເປັນການສະແດງໃຫ້ເຫັນເຖິງຄວາມເຕີບໃຫຍ່ເຂັ້ມແຂງຂອງເຫຼົ່າຮົບສືບຂ່າວ ທີ່ປະຕິບັດໜ້າທີ່ຮັບໃຊ້ໜ້າທີ່ການເມືອງທີ່ຂັ້ນເທິງມອບໝາຍໃຫ້, ຮັບປະກັນໃຫ້ກຳລັງກົມກອງເຫຼົ່າຮົບສືບຂ່າວ ມີຄວາມຊຳນິຊຳນານທາງດ້ານສິລະປະຍຸດ, ຍຸດທະວິທີ, ເຕັກນິກການນຳໃຊ້ອາວຸດ, ລູກປືນ, ອຸປະກອນປະກອບສະເພາະ ແລະ ຮູບແບບການປະຕິບັດໜ້າທີ່ສູ້ຮົບປະສານກັບເຫຼົ່າຮົບທະຫານອາກາດ, ກຽມພ້ອມປະຕິບັດໜ້າທີ່ແກ້ໄຂສະພາບການຕ່າງໆ ໃນສະເພາະໜ້າ ແລະ ຍາວນານ. ພິເສດເນາະ ທີ່ທາງເຫຼົ່າຮົບພວກເຮົາກໍໄດ້ ຂັ້ນເທິງໄວ້ເນື້ອເຊື່ອໃຈ ແລ້ວກະມອບໝາຍໜ້າທີ່ໃຫ້ພວກເຮົາຈັດຕັ້ງຊ້ອມໃຫຍ່ ແລ້ວກະເພື່ອມຸ່ງເລັ່ງໃສ່ການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 71 ປີ ແລະ ວັນສ້າງຕັ້ງເຫຼົ່າຮົບສືບຂ່າວຄົບຮອບ 65 ປີ. ມັນເຂັ້ມແຂງສະແດງອອກແນວໃດແດ່? ອັນໜຶ່ງພວກເຮົາມຸ່ງໃສ່ຖືວ່າການກະທຳຂອງບຸກຄົນນະ, ບຸກຄົນຖືວ່າການເໜັງຕີງ ທຸກຈັງຫວະຕ້ອງສະທ້ອນໃຫ້ເຫັນເຖິງຄວາມເຂັ້ມແຂງ ແລະກະການສິລະປະໃນການຍິງເນາະ, ບົດຍິງ ແລະກະຍຸດທະວິທີໃນການປະຕິບັດໜ້າທີ່ ໂຕນີ້ສຳຄັນຫຼາຍນະ. ຈຸດໜັກລະແມ່ນວຽກງານປະສານສູ້ຮົບ, ພວກເຮົາຈະເນັ້ນໃສ່ການປະສານລະຫວ່າງເຫຼົ່າຮົບທະຫານອາກາດກັບເຫຼົ່າຮົບສືບຂ່າວຂອງພວກເຮົາ ໃຫ້ມັນຄ່ອງແຄ້ວ ແລະກະສາມາດຮັບປະກັນໄດ້ໃນເວລາປະຕິບັດໜ້າທີ່ຕົວຈິງ.